ກະຊວງສາທາລະນະສຸກປະກາດແຕ່ງຕັ້ງຂັ້ນຫົວໜ້າກົມຫົກຕຳແໜ່ງ. ວັນທີ 4 ທັນວາ 2025 ກະຊວງສາທາລະນະສຸກໄດ້ຈັດພິທີປະກາດການແຕ່ງຕັ້ງ ແລະ ມອບຮັບໜ້າທີ່ຫົວໜ້າຫ້ອງການ, ຫົວໜ້າກົມ, ໂດຍເຂົ້າຮ່ວມການເປັນປະທານຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ. ພະນັກງານທີ່ໄດ້ຮັບການແຕ່ງຕັ້ງຄື: ໜຶ່ງ ທ່ານ ດຣ. ບຸນເສີດ ແກ້ວປະສິດ ແຕ່ງຕັ້ງເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ. ສອງ ທ່ານ ດຣ. ຄຳປະສົງ ເທບປັນຍາ ແຕ່ງຕັ້ງເປັນຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ. ສາມ ທ່ານ ດຣ. ບຸນຊູ ແກ້ວຫາວົງ ແຕ່ງຕັ້ງເປັນຫົວໜ້າຫ້ອງການກະຊວງ. ສີ່ ທ່ານ ດຣ. ສຸກສົມຄວນ ຈັນທະມາດ ຕັ້ງເປັນຫົວໜ້າກົມອາຫານ ແລະ ຢາ. ຫ້າ ທ່ານ ດຣ. ສຸພາບ ປັນຍາແກ້ວ ແຕ່ງຕັ້ງເປັນຫົວໜ້າກົມກວດກາ. ຫົກ ທ່ານ ດຣ. ວຽງມະນີ ບຸນຄຳ ແຕ່ງຕັ້ງເປັນຫົວໜ້າກົມແຜນການ ແລະ ການເງິນ ແລະ ແຕ່ງຕັ້ງທ່ານ ດຣ. ຄຳໄສ ເດດລືໄຊ ແຕ່ງຕັ້ງເປັນຮອງອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ.